ມາພີ່ນ້ອງ ເລີກຈາກງານ ມາກໍ່ທາງເຂົ້າຕໍ່ເນາະພີ່ນ້ອງເນາະ. ຈັກມື້ແລ້ວເຮີ້ຍ? ເກືອບເດືອນ ເດືອນປາຍແລ້ວ ເກືອບເດືອນໜຶ່ງ. ເພິ່ນບໍ່ຄ່ອຍມີເວລາເຮັດແຫຼະພີ່ນ້ອງ. ໂອ້ຍ ມີແຕ່ໄປຂັບລົດ ແລ້ວນັ້ນແຫຼະ ຕົ້ນມະມ່ວງຫັ້ນມາ. ບໍ່ຄ່ອຍມີເວລາເຮັດ ມີແຕ່ໄປຂັບລົດ ແລ້ວກະຊ່ວງຫຼັງໆນີ້ກະມີແຕ່ຂຸດອັນ ໄອ້ຂຸມປູກມະມ່ວງ ແລ້ວກະເຮັດຮົ້ວເຮັດຮາວເນາະພີ່ນ້ອງເນາະ. ຈົນຮອດທຸກມື້ນີ້ ຫາກະມີເວລາມາອັນແຫວດໂຕນີ້ ຫາກະມີເວລາມາແຫວະໃສ່ຖະໜົນທາງ ໄອ້ແຫວະໃສ່ຖະໜົນ ແຫວະໃສ່ຫົນທາງເຂົ້າບ້ານເນາະພີ່ນ້ອງເນາະ. ນີ້ແຫຼະ ເຮັດເອງ ຄ່ອຍເຮັດຄ່ອຍສ້າງໄປ ເນາະ. ຄ່ອຍຄັກຄ່ອຍແນ່ ຄ່ອຍອີ່ຫຼີເນາະ. ຄ່ອຍເຮັດຄ່ອຍສ້າງໄປພີ່ນ້ອງເອີຍ ເຮົາເຮັດເອງ ເຮົາບໍ່ພ້າວປານໃດ ເຮັດໄປທີລະຢ່າງ. ໂປະປູນແລ້ວ ແລ້ວກະມາກໍ່ທໍ່ຕໍ່ ຫາກະມີເວລາເຮັດພີ່ນ້ອງເອີຍ. ຂະໜາດຕົ້ນມະມ່ວງຍັງເຮັດບໍ່ແລ້ວເດ້ນີ້ ຮົ້ວນີ້ ມີແຕ່ສາວຕຸກໄປເຮັດຕອນທີ່ລູກຫຼັບ ກັບຍາມອັນເອື້ອຍເພິ່ນມາ ຈັ່ງມີເວລາໄປເຮັດ ເຮັດໄປທີລະເລັກທີລະໜ້ອຍ. ດຳເດ້ ໂປະປູນໃສ່ ທາງນັ້ນແລ້ວລຽບຮ້ອຍພີ່ນ້ອງ ທາງນັ້ນກໍຊິງາມແດ່ເນາະພີ່ນ້ອງເນາະ ເພາະວ່າເພິ່ນທຸ່ມເທເວລາໃສ່ໂດຍສະເພາະເນາະພີ່ນ້ອງ. ຂອງບ່າວດອນກະບໍ່ຄ່ອຍງາມປານໃດເນາະ ແຕ່ກະສ່ຳນີ້ກະໂອເຄຢູ່ ເພາະວ່າເພິ່ນກໍຍັງບໍ່ແລ້ວປານໃດເນາະພີ່ນ້ອງ ຖ້າເບິ່ງຕອນແລ້ວສົມບູນເນາະພີ່ນ້ອງເນາະ. ນີ້ເຮັດໄປມື້ລະເລັກມື້ລະໜ້ອຍ ເພິ່ນຍາດເວລາເຮັດ ອັນນີ້ກໍຍາດເວລາເຮັດພີ່ນ້ອງເອີຍ ກວ່າຈະໄດ້ແຕ່ລະຢ່າງ. ທີແລກວ່າຊິໃຫ້ທາງລຸງເຮັດໃຫ້ ບາດນີ້ເພິ່ນວ່າ ເອີຍ ດຽວຂ້ອຍເຮັດເອງກໍໄດ້ ເພິ່ນວ່າ ເລີກຈາກງານຈັ່ງຊິມາເຮັດ. ບາດນີ້ພັດເພິ່ນພັດບໍ່ມີເວລາເຮັດຕິ ບາດທີນີ້ ແຕ່ລະມື້ກໍຕ້ອງໄປແຕ່ເຊົ້າ ແຕ່ລະມື້ກໍຕ້ອງໄປແຕ່ເຊົ້າ ແລ້ວກະມາກະມືດແລ້ວເນາະພີ່ນ້ອງເນາະ ກວ່າຈະເຮັດແລ້ວກະ ມາກະມືດແລ້ວ ກໍເລີຍບໍ່ມີເວລາເຮັດ. ອັນນີ້ກະເຮັດໄປນີ້ແຫຼະ ບໍ່ຮູ້ວ່າມື້ໃດຊິແລ້ວເນາະພີ່ນ້ອງເນາະ. ປະມານ ຄະແນນເຮັດອັນຈິງໆຈັງໆນີ້ ປະມານມື້ສອງມື້ກໍແລ້ວແລ້ວ ແຕ່ວ່າເພິ່ນບໍ່ຄ່ອຍມີເວລາເຮັດ. ມັນຈະຕ່າງກັນໄປ. ອ້າວ ນ້ຳພະວຳເບິດເຫລອ? ອັນນີ້ເພິ່ນຊິກອຍປູນໄວ້ເນາະພີ່ນ້ອງ. ຍາດເວລາເຮັດເອົາພີ່ນ້ອງເອີຍ ເພື່ອຈະແລ້ວແຕ່ລະຢ່າງ. ຕໍ່ເນາະພີ່ນ້ອງ. ກິນເຝີຈົນລືມບໍ່? ລືມເລີຍບາດນີ້ ລືມຊື້ເລກ. ຈະໄດ້ເງິນເລີຍເດ້ 06 ຄັ້ງນີ້. ກໍ່ສຸດແຖວແລ້ວກະຊິເລີ່ມກໍ່ຕັ້ງແລ້ວເນາະພີ່ນ້ອງ ເອົາຂຶ້ນອີກແຖວໜຶ່ງກໍພໍແລ້ວ. ຫາກະກ້າວໜ້າໄປໜ້ອຍໜຶ່ງເນາະພີ່ນ້ອງ. ຂ້ອຍວ່າເອົາຂຶ້ນອີກສອງກ້ອນ. ດຽວກໍ່ແຖວນີ້ແລ້ວ ແລ້ວກໍຊິກໍ່ແຖວໂຕຕໍ່ໄປກໍກໍ່ຕັ້ງ. ຜ່ານທາງນັ້ນຂຶ້ນແລ້ວ ພຸ້ນ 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 ຫົວເສີຍ ຫງາຍຕຸ່ມລົງນະ ເກີຍ ບໍ່ຢາກປານນານເດ້. ລົງແມ່ລູກ. ແທ້ອີ່ຫຼີເນາະ ຂອງແທ້ ຂອງແທ້ແທ້ຫວາ ບໍ່ ຂອງແທ້ແທ້ຫວາ. ເອົາຂຶ້ນອີກປະມານສອງກ້ອນກໍພໍແລ້ວເນາະພີ່ນ້ອງເນາະ. ໄປໃສລູກ? ດິ ດີດີ ໄປແລ້ວ. ໂອ້ຍ ປະຫວັດ. ອັນນີ້ຄືງານ ງານຫຍັງ? ງານຊ່າງ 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 ຊ່າງມັນເຖາະ ຊ່າງຫົວມັນ ເປັນຈັ່ງໃດກໍຊ່າງຫົວມັນ ເຈື່ອນທັບຫົວກໍຊ່າງຫົວມັນ ເອົາດີເນາະ. ກໍ່ແບບນອນຂຶ້ນສອງກ້ອນໂລດ ຕັ້ງໂລດແລ້ວ. ຫຶ? ຕັ້ງເລີຍໂລດ ມັນຈັ່ງສູງ. ເລີ່ມກໍ່ບັດນີ້ເນາະພີ່ນ້ອງ ກໍ່ແຕ່ກາງໄປກ່ອນ ກໍ່ທາງກາງກ່ອນ ແລ້ວກະຄ່ອຍວ່າກັນອີກທີວ່າມັນຈະເປັນໄປຮູບແບບໃດເນາະພີ່ນ້ອງ. ນີ້ ລຽບຮ້ອຍແລ້ວເນາະພີ່ນ້ອງເນາະ ການກໍ່ທໍ່ຂອງຊຸມຊົນ ຂອງຊຸມຊົນ ຊຸມຊົນຄົນລາວໄປທຳງານຢູ່ໄທເນາະພີ່ນ້ອງເນາະ. ນີ້ ລຽບຮ້ອຍແລ້ວ ຖົມດິນລຽບຮ້ອຍແລ້ວ. ຂອງອັນສາວຕຸກນີ້ຍັງຊິໄດ້ຊື້ບລັອກນ້ອຍມາໃສ່ຢູ່ເນາະພີ່ນ້ອງ ເອົາບລັອກນ້ອຍມາໃສ່ຢູ່ບ່ອນທີ່ມັນຫຼຸບລົງຫັ້ນນາ ບ່ອນທີ່ສາວຕຸກຈະຊື້ມາໃສ່ທາງກາງຫັ້ນເນາະພີ່ນ້ອງເນາະ. ຈະຊື້ດິນບລັອກມາກໍ່ໃສ່ທາງກາງປະມານ 10 ກ້ອນເນາະພີ່ນ້ອງ ເພາະວ່າມັນຍັງຫຼຸບລົງຢູ່. ນີ້ ລົດກະຜ່ານໄປຜ່ານມາ ແລ້ວລຽບຮ້ອຍແລ້ວເດີ. ໃຜໄປໃຜມາກະແວະໄດ້ເດີພີ່ນ້ອງເດີ ຍິນດີຕ້ອນຮັບເບິດທຸກຄົນເນາະພີ່ນ້ອງເນາະ ທັງໄທທັງລາວເດີ. ໃຜມາກະແວະ ໃຜມາກະມາແວະມາຊົມໄດ້ເນາະພີ່ນ້ອງເນາະ ມາແວະເຮືອນບ່າວດອນ Channel ເຮືອນສາວຫຼ້າ Channel ໄດ້ເດີ. ນີ້ ອັນນີ້ກະສາວຕຸກມາອັບເດດການເຮັດທາງ ການເຮັດ ກໍ່ກຳແພງ ກໍ່ທາງເຂົ້າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ມື້ນີ້ສາວຕຸກກະ ອັນນີ້ກະເຮັດໄປທີລະຢ່າງ ກະຄືຢ່າງນີ້ກະເສັດລຽບຮ້ອຍແລ້ວເນາະພີ່ນ້ອງ ຍັງອີກກະບໍ່ຫຼາຍເນາະພີ່ນ້ອງເນາະ ກະຄືຂອງສາວຕຸກນັ້ນເອງ ເພາະວ່າຂອງສາວຕຸກນັ້ນຍັງຈະໄດ້ກໍ່ເພີ່ມອີກເລັກໆນ້ອຍໆເນາະພີ່ນ້ອງເນາະ. ອັນນີ້ກະການອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ. ສາວຕຸກກະ ມື້ນີ້ກະສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່. ສະບາຍດີ ສະຫວັດດີຄ່ະ.